ດີໃຈຫຼາຍທີ່ເຫັນໝູ່ໂຮງຮຽນເກົ່ານະ ໄດ້ມາຮຽນຕໍ່ນຳກັນຢູ່ນີ້. ບັງເອີນເນາະ ເຮົາກໍບໍ່ຄິດຄືກັນວ່າເພິ່ນຊິມາຮຽນຢູ່ນີ້. ແຕ່ມື້ນີ້ເຮົາຮຽນວິຊາຫຍັງ? ເຮົາກໍບໍ່ຮູ້ເວີຍ ຖ້າອາຈານຂຶ້ນ. ສະບາຍດີສາວ. ສະບາຍດີ. ເຈົ້າຊື່ຫຍັງນີ້? ຊື່ຟ້າ. ເພິ່ນເດ? ອໍ ຂ້ອຍຊື່ແກ້ວອຸດອນເດີ ຊື່ຫຼິ້ນນະຊື່ແກ້ວ. ໂດຍ. ແຕ່ວ່າມື້ນີ້ມີຮຽນວິຊາຫຍັງບໍ່? ບໍ່ຮູ້ຄືກັນ ມື້ນີ້ເປີດຮຽນມື້ແລກ. ດີໃຈເດ້ທີ່ໄດ້ນັ່ງຂ້າງເຈົ້າ. ດີໃຈຄືກັນ. ແລ້ວກໍຈະມີບຸນກິນຈຽງຢູ່ສວນມາດາມທອງພ້ອມເດີ ເດືອນ 12 ສາມາດໄປໄດ້ ແລ້ວກໍພວກເຮົາກໍຈະມີການຮັບທັດສະນະສຶກສາ ນ້ອງໆນັກຮຽນທີ່ໄປທັດສະນະສຶກສາຢູ່ຫັ້ນ ແລ້ວກໍຈະມີຫຼາກຫຼາຍກິດຈະກຳໃຫ້ຫຼິ້ນ. ບັງເອີນແທ້ທີ່ໄດ້ມາພົບນ້ອງຢູ່ທີ່ນີ້. ນ້ອງມາຊອກຫາຂໍ້ມູນກະກຽມບົດຈົບຊັ້ນແມ່ນບໍ່? ແມ່ນ, ນ້ອງມາຊອກກະກຽມໄວ້ເລີຍເພື່ອຂຽນບົດຈົບຊັ້ນ. ຊອກໄດ້ຄົບແລ້ວບໍ່? ຍັງເຫຼືອບາງສ່ວນຢູ່. ຂອງອ້າຍເດ? ຍັງຄືກັນນະ, ອ້າຍກໍຍັງຊອກຂໍ້ມູນບໍ່ຄົບຄືກັນ. ໄປຊອກນຳກັນດີບໍ່? ໂດຍ. ບາງເທື່ອໂຕໃດບໍ່ໄດ້ຈຶ່ງໄດ້ບອກກັນ. ໄປ. ເຮີ້ຍ ສ່ຽວ ຖ່າຍຮູບນຳກູແດ່. ມາ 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 ໂອ້ຍ. ດີໃຈນຳເດີ ໄດ້ຮັບໃບປະກາດແລ້ວ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວມຶງເດ ຈັກປີຊິຈົບນີ້? ໂອ້ຍ ອີກປີດຽວກໍຈົບແລ້ວເຮີ້ຍ. ດຽວຖ້ານີ້ແປັບໜຶ່ງເດີ ດຽວກູໄປກ່ອນແປັບໜຶ່ງ. ໂອເຄ ໂອເຄ. ພໍ່ແມ່ດີໃຈນຳລູກເດີ ທີ່ໄດ້ຮຽນຈົບ. ໂດຍ. ກໍຫວັງວ່າລູກແຕ່ນີ້ຕໍ່ໄປຕ້ອງສູ້ຊົນ ແລະ ຮຽນໄປຕໍ່ອີກ ເປັນຄົນດີຂອງປະເທດຊາດບ້ານເມືອງເດີລູກເດີ. ໂດຍ ຂອບໃຈພໍ່ກັບແມ່ເດີທີ່ຊັບພອດລູກມາຕະຫຼອດ. ໂດຍ ດຽວລູກຖ່າຍຮູບໃຫ້ເດີ. ຍິນດີນຳເດີນ້ອງຟ້າ. ຍິນດີຄືກັນເດີອ້າຍແກ້ວອຸດອນ. ໃນທີ່ສຸດກໍຮຽນຈົບແລ້ວ. ແມ່ນ. ພໍ່ກັບແມ່ຖ່າຍຮູບກັບຫຼານໄປກ່ອນເດີ ລູກໄປລົມກັບໝູ່ກ່ອນ. ແລ້ວນ້ອງຈະກັບບ້ານເລີຍບໍ່ ຫຼືວ່າເຮັດວຽກຢູ່ນີ້? ນ້ອງໜ້າຈະກັບບ້ານພ້ອມພໍ່ກັບແມ່ມື້ອື່ນເລີຍ. ແຕ່ວ່ານ້ອງຕັ້ງໃຈວ່າຊິມາເຮັດວຽກຢູ່ພີ້. ຄັນຊັ້ນກໍຢ່າລືມກັນເດີ. ຕັ້ງແຕ່ໄດ້ພົບເຈົ້າວັນນີ້ ທຸກຢ່າງທີ່ມີບໍ່ເໝືອນເດີມ ມີເຈົ້າຄົນດີມາເພີ່ມເຕີມ. ເອົາ ຟ້າ. ເອົ້າ ອ້າຍແກ້ວ. ມາເຮັດຫຍັງຢູ່ນີ້? ກັບມາແຕ່ບ້ານແຕ່ມື້ໃດ? ພັກຢູ່ໃສ ຄືບໍ່ເຫັນບອກອ້າຍເລີຍ? ນ້ອງມາຖ້າສຳພາດວຽກ, ນ້ອງຍື່ນເອກະສານສະໝັກວຽກໄວ້ແລ້ວ. ໂອ້ຍ ພໍດີເລີຍ, ອ້າຍໄດ້ເຮັດວຽກຢູ່ນີ້. ຂໍໃຫ້ສຳພາດວຽກໃຫ້ຜ່ານເດີ. ໂດຍ ຂອບໃຈເດີອ້າຍແກ້ວ, ນ້ອງຊິພະຍາຍາມ. ດຽວອ້າຍໄປເຄຍເອກະສານໜ້ອຍໜຶ່ງເດີ. ສູ້ໆລະ. ໂດຍ. ຕັ້ງແຕ່ໄດ້ພົບເຈົ້າວັນນີ້ ທຸກຢ່າງທີ່ມີບໍ່ເໝືອນເດີມ ມີເຈົ້າຄົນດີມາເພີ່ມເຕີມ. ປ້າ 2 ໂມງນັດປະຊຸມໃໝ່ເດີ. ຊ່ອງວ່າງຊີວິດທີ່ຫາຍໄປ ຈາກຄົນຄົນໜຶ່ງທີ່ແສນແພງ ໂລເລໄປທຸກວັນ ເຈົ້າຄົນດຽວທີ່ຄວາມສຳຄັນໃຫ້ຂ້ອຍມີ ອ້າຍແກ້ວ ອ້າຍຄິດຫຍັງຢູ່? ອ້າຍຄິດວ່າເຮົາກໍມີວຽກເຮັດທີ່ໝັ້ນຄົງແລ້ວ. ແຕ່ງດອງກັບອ້າຍບໍ່? ອ້າຍຄິດດີແລ້ວຫວາ? ອ້າຍຄິດດີແລ້ວ. ອ້າຍຮັກນ້ອງແທ້. ຄັນອ້າຍຮັກນ້ອງແທ້ ໃຫ້ພໍ່ແມ່ອ້າຍມາຂໍນ້ອງຕາມຮີດຄອງປະເພນີໄດ້ບໍ່? ໄດ້ເລີຍ. ອ້າຍຊິໃຫ້ພໍ່ແມ່ໄປສູ່ຂໍໃຫ້ຖືກຕ້ອງຕາມຮີດຄອງປະເພນີ. ເຊື່ອໃຈອ້າຍເນາະ. ໂດຍ. ນີ້ແຫຼະພໍ່ແມ່ເອີຍ, ຄຳວ່າໃຈປະສົງຕໍ່ໄມ້ຈຶ່ງໄດ້ແບກຂວານມາ, ຄັນວ່າໃຈປະສົງຕໍ່ເຮືອສາວາຈຶ່ງແບກພາຍມາພ້ອມ, ໃຈປະສົງສ້າງຈຶ່ງທ່ຽວທາງມາແວ່, ທາງພໍ່ແມ່ພີ່ນ້ອງລຸງປ້າຈຶ່ງຫຼັ່ງມາ. ໄດ້ຍິນເພິ່ນເວົ້າວ່າເຂົ້າເພິ່ນຂາວ ລູກສາວເພິ່ນງາມ, ຢາກມາຂໍແນໄປໄວ້, ຢາກມາເອົາໃນໄປຫວ່ານ, ຢາກມາໂອມຕ້ານກ່າວຂໍລູກສາວຜູ້ຊື່ວ່ານາງປະກາຍຟ້າ ເທບພະວົງ ໄປໄວ້ບ້ານເປັນສະໃພ້ອີ່ແມ່ເຮືອນ. ມື້ນີ້ເປັນມື້ສັນວັນຊອບ ມື້ປະກອບຍາມດີ. ພວກພໍ່ແມ່ເຖົ້າແກ່ຂອງທ້າວແກ້ວອຸດອນ ສະເຫວດວົງມີ ຂັນໝາກມາຫາ ຂັນຢາມາສູ່, ມີທັງໝາກອ່ອນຫອມບ້ານດັນຊີ, ມີທັງຢາຄວັນຫອມບ້ານຫ້ອມ, ແຕ່ງມາພ້ອມໝາກກີບຜູພັນ, ແຕ່ງໃສ່ຂັນພາກັນມາສູ່. ສະໃນຕອນຕົ້ນນີ້ກໍເຊີນພໍ່ເຊີນແມ່ຄ້ຽວພູຫອມປາກ ຄ້ຽວໝາກຫອມຄໍ. ຄັນວ່າຄ້ຽວໝາກແລ້ວ ຈຶ່ງເຊີນພໍ່ເຊີນແມ່ຄາດຄານາງວາງຄາທ້າວ. ມີນ້ອຍກໍຈະໄດ້ຂໍຫາ, ມີຫຼາຍກໍຈະໄດ້ຂໍສ້າງ, ຢ່າໃຫ້ເຄິກໃຫ້ຫ່າງ ຂໍພອນຄວາມດີ, ຂໍໃຫ້ເປັນຜົວຮັ່ງເມຍມີນຳກັນສືບສ້າງ, ຢ່າໃຫ້ເຄິກໃຫ້ຫ່າງຄວາມຮັກຄວາມປາດຖະໜາ ຂ້າເຈົ້າຖອນ ອາຍຸ ວັນໂນ ສຸຂັງ ພະລັງ. ພວກເຮົາເປັນພໍ່ເປັນແມ່ ເປັນເຖົ້າເປັນແກ່ຂອງນາງປະກາຍຟ້າ ເທບພະວົງ ກໍໄດ້ມີເພິ່ນມີຂັນໝາກມາຫາ ມີຂັນຢາມາສູ່. ຮີດຄອງອັນນີ້ມັນມີມາແຕ່ເຄົ້າ. ທ້າວແລະນາງວາຈາກັນໃຫ້ຄ່ອງ ເວົ້າໃຫ້ຖືກຕ້ອງຮອດບ່ອນຕົກລົງ. ໃຈປະສົງຕົກລົງກັນໄວ້ວ່າໃຫ້ໄດ້ສາມບວກຫວຍນອນ. ດັ່ງຊັ້ນພວກເຮົາເປັນພໍ່ເປັນແມ່ ເປັນເຖົ້າເປັນແກ່ ຈຶ່ງໄດ້ຮອນລົງມາໃຫ້ໄດ້ສາມບວກຊ້າງ, ແຕ່ຢາກໃຫ້ຄ້າໃຫ້ຄ້າງລະແມ່ນເງິນ 20 ລ້ານ ກັບຄຳ 1 ບາດ. ແລ້ວກໍຢ່າໄດ້ຂາດເລີຍແມ່ນແຂງນ້ຳນົມ. ມັນມີມາແຕ່ປະຖົມມູນເດີມດາເຄົ້າ ມີມາຕັ້ງແຕ່ເຫງົ້າບູຮານຕັ້ງແຕ່ງມາ. ຂໍໃຫ້ເປັນອາວະຫາວິວາມົງຄຸນໝັ້ນແກ່ນ ຂໍໃຫ້ແມ່ນເປັນຜົວດຽວເມຍດຽວ ຂ້າເຈົ້ານັ້ນຖອນ. ພວກເຮົາເປັນເຖົ້າເປັນແກ່ ເປັນພໍ່ເປັນແມ່ ຊິຂໍຂຶ້ນຂໍເກີນ ຂໍຮັ່ງຂໍມີໃຫ້ແກ່ລູກຫຼານອີກ ເປັນເງິນ 30 ລ້ານກັບຄຳ 2 ບາດເດີ. ເອົາ ຂຶ້ນໃຫ້ລູກໃຫ້ເຕົ້າ. ໂອ້ຍ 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 ໂອ້ຍ. ແມ່ເຖົ້າເອີຍ ລູກເອີຍມາແລ້ວ ແມ່ເຖົ້າແກ້ວ ໄວເປີດປະຕູໃຫ້ແດ່ ສັນຫວັດດີເພື່ອນຝູງແລະເຖົ້າແກ່ ພ້ອມພາກັນແຫ່ລູກເອີຍແມ່ເຖົ້າ. ເຈົ້າສາວຂອງຂ້ອຍ ຫົວໃຈເລື່ອນລອຍ ເຂົ້າຄອຍວິວາ ໂອ້ ນ້ອງເປີດປະຕູຂອງຂ້າ ໂອ້ ນ້ອງເປີດປະຕູຂອງຂ້າ ກຽມເຂົ້າວິວາສົມປາດຖະໜາດັ່ງໃຈ. ແມ່ເຖົ້າເອີຍ ລູກເອີຍມາແລ້ວ ແມ່ເຖົ້າແກ້ວ ໄວເປີດປະຕູໃຫ້ແດ່ ສັນຫວັດດີເພື່ອນຝູງແລະເຖົ້າແກ່. ມື້ນີ້ເປັນມື້ສັນວັນຊອບ ມື້ປະກອບຍາມດີ ເປັນມື້ວັນອາທິດຂຶ້ນ 8 ຄ່ຳ ເປັນມື້ອະມຸດຕະໂຊກ ມີພໍ່ແມ່ເຖົ້າແກ່ຂອງທ້າວແກ້ວອຸດອນ ສະເຫວດວົງ ໄດ້ນຳລູກນຳຫຼານເຂົ້າມາສົມສູ່ຢູ່ຫາ ມາຂໍສ້າງຂໍສາ ມາຂໍພັດທະນາ ຂໍຮັ່ງຂໍມີນຳພໍ່ນຳແມ່ ພວກເຖົ້າພວກແກ່ເພິ່ນຍັງຫາໄດ້ມື້ດີ ມື້ບໍ່ແມ່ນເກົ້າກອງ ເງິນທອງຫາບໍ່ຄ່ອຍຍາກ ຫາໄດ້ມື້ເລັກມື້ນ້ອຍ ຈຶ່ງທ້ອນໄດ້ຮອດ 30 ລ້ານ ແຕ່ງໃສ່ຂັນມາມອບ ເພື່ອເອົາມາຕອບຄຸນບິດາມານດາພໍ່ແມ່ ຂໍພວກເຖົ້າພວກແກ່ຈົ່ງຮັບເອົານຳ ກັບທອງຄຳມີມາ 2 ບາດ ບໍ່ໄດ້ຂາດເງິນແຂງນ້ຳນົມ ມັນມີມາແຕ່ປະຖົມມູນເດີມແຕ່ເຄົ້າ ຕັ້ງແຕ່ເຫງົ້າບູຮານຕັ້ງແຕ່ງມາ ຂໍໃຫ້ເປັນອະວະຫາວິວາຫາມົງຄົນໝັ້ນແກ່ນ ຂໍໃຫ້ແມ່ນຜົວດຽວເມຍດຽວ ເຂົາເຈົ້າທ້ອນ ອາຍຸ ວັນໂນ ສຸຂັງ ພະລັງ. ມື້ນີ້ເປັນມື້ສັນວັນຊອບ ມື້ປະກອບຍາມດີ ໄດ້ມີພໍ່ມີແມ່ຂອງທ້າວແກ້ວອຸດອນ ເວດສະວົງ ໄດ້ນຳພາລູກຫຼານມາຂໍສົມສູ່ຢູ່ຫາ ມາຂໍສ້າງຂໍສາ ມາຂໍພັດທະນາ ມາຂໍຮັ່ງຂໍມີນຳພໍ່ນຳແມ່. ຈັ່ງຊັ້ນພວກເຮົາຈຶ່ງໄດ້ຫາມື້ໄດ້ມື້ດີ ຫາໄດ້ກໍບໍ່ແມ່ນມື້ເກົ້າກອງ ເງິນທອງກໍຫາບໍ່ຄ່ອຍຍາກ ຫາໄດ້ມື້ເລັກ ຫາໄດ້ມື້ນ້ອຍ ທ້ອນໄວ້ກໍໄດ້ເງິນ 30 ລ້ານ. ຈັ່ງຊັ້ນເພິ່ນຈັ່ງຈະໄດ້ແຕ່ງໃສ່ຂັນມາມອບເອົາ ມາຕອບບຸນຄຸນບິດາມານດາພໍ່ແມ່ ແລະພວກເຮົາເປັນເຖົ້າເປັນແກ່ ເປັນພໍ່ເປັນແມ່ຂອງນາງປະກາຍຟ້າ ເທບພະວົງ ຈຶ່ງໄດ້ຮັບເອົານຳ ກັບທອງຄຳເພິ່ນກໍມີມາ 2 ບາດ ບໍ່ໄດ້ຂາດເງິນແຂງນ້ຳນົມ ມັນມີມາແຕ່ປະຖົມມູນເດີມດາເຄົ້າ ມີມາຕັ້ງແຕ່ເຫງົ້າບູຮານຕັ້ງແຕ່ງມາ ຂໍໃຫ້ແມ່ນເປັນຜົວດຽວເມຍດຽວ ເຂົາເຈົ້ານັ້ນທ້ອນ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ບັດນີ້ຝູງຂ້ານ້ອຍຊື່ນຊອຍຍິນສະອອນ ຂໍໂອມອານອວຍພອນໃຫ້ແກ່ຄູ່ສ້າງຄອບຄົວໃໝ່ ຄືທ້າວແກ້ວອຸດອນ ສະເຫວດວົງ ແລະນາງປະກາຍຟ້າ ເທບພະວົງ ຜູ້ກຳລັງບາສີສູ່ຂວັນໃນວັນນີ້ ຜູ້ຊົງຄຸນຄ່າມາກ ຝູງຂ້ານ້ອຍຫາກເລົ່າຂໍວອນ ຄຸນອະນຸສອນສານສິງ ຄືລັດຕະນະໄຕແກ້ວດວງດີ ກັບທັງຄຸນປະເສີດສີ ສິດທຸກແຫ່ງທຸກແຫຼ່ງຫຼາ ສວງສະຫວັນ ຈົ່ງລົງມາເສກສັນເປັນພະພອນ ຄືອາຍຸ ວັນນະ ສຸຂາ ພະລະ ອາໂລຄະຍະ ປະຕິພານ ອະທິປະຕິຄຸນນະສານ ສົມບັດທຸກເຍືອງ ຂໍເດດອານຸພາບກະເດື່ອງທໍລະນີ ດັ່ງແສງສຸລິຍາສ່ອງສະຫວ່າງໂລກ ຫາຍທຸກໂສກສະຫວັດດີ ໄຊຍະຕູພະວັງ ໄຊຍະມັງຄະລັງ ຈົ່ງມາເປັນໄຊຍະມົງຄຸນອັນແວ່ນຍິ່ງ ຖ້ວນທຸກສິ່ງບໍລິບູນນັ້ນເທີນ. ພຸດທະສັກກະລາດລ່ວງໄດ້ 2589 ປີມະເມຍນົບໂສກ ຕົກໃນວັດສັນຕະ ຕາມລະດູເປັນມິ່ງເມຍຂວັນ ຕາມຂະບວນບູຮານເກົ່າໄວ້ ຂັນດອກໄມ້ຍົກຂຶ້ນພຽງຕາ ຂໍສົມມາ ລຸງຕາເຈົ້າໂຄດ ໂຜດຂ້າໄວ້ດ້ວຍເງິນຂາວ ລູກສາວກາງເພິ່ນຂາດຂາມາກ ບໍ່ຍາກແຄ້ນດີ ຫຼືຈັກປຸນແປງ ພໍ່ແມ່ເຖົ້າແກ່ແລະຕານາຍ ຝົນຫ້ວຍຮຳປີໃໝ່ເຈົ້າໃຫຍ່ໜ້າ ຝູງບ່າວມາໂອມມາຊົມ ນາງງາມຂາກວ້າງ ເຄື່ອງຮັບເຈົ້າມີມາກເຫຼືອຫຼາຍ ທັງຍິງຊາຍແລະເຖົ້າແກ່ ພໍ່ແມ່ບ່າວສາວນຸ່ງຫ້າມ ພາກັນມາຊ່ວຍຍໍພາຂວັນເບື້ອງຂວາ ໃຫ້ເຈົ້າຢູ່ລີລາຍ ມາຊ່ວຍຍໍພາຂວັນເບື້ອງຊ້າຍ ໃຫ້ເຈົ້າຢູ່ລີລຽນ ວຽນຊ້າຍຂວານັ້ນເປັນຊ້າຍທົ່ງເຫຼົ້າ ຝູງຜູ້ເຖົ້ານັ່ງເທິງ ຂ້ອຍຈັກເຊີນເອົາຂວັນຜົວເມຍທັງຄູ່ ໃຫ້ມາຢູ່ຄີງໃນເນື້ອ ໃຫ້ມາຢູ່ເຮືອໃນຕົນ ຂ້ອຍຈັກເຊີນເອົາຂວັນນາງງາມນະ ໃຫ້ເຂົ້າມາທຽມຄູ່ທັງຂວັນທ້າວຜູ້ເປັນຜົວ ວ່າມາເດີ ວ່າມາເດີ ຂວັນເດີ ໂອ້ຍ. ນ ຖ້າເຈົ້າບຸນກວ້າງສູ່ພາຍ ໃຫ້ເຈົ້າໄດ້ມາສະເຫວີຍງາຍ ພາຂວັນແຕ່ງໃໝ່ ໃຫ້ເຈົ້າໄດ້ຜ່ອນໄຂ ຂວັນເຈົ້າທັງສອງ ຕາມຮີດຄອງບູຮານເກົ່າໄວ້ ໝໍບອກໃຫ້ວ່າມື້ນີ້ວັນດີ ເພິ່ນຈັ່ງເອົາສອງສີຮຽງມອນຊ້ອນເຊື້ອ ໃຫ້ເຈົ້າໄດ້ສືບເຊື້ອພໍ່ແມ່ແທນເຮືອນ ເຖິງປີເດືອນຝົນຫ້ວຍຮ້ອງຮຳ ວັນ 7 8 ຄ່ຳ ໃຫ້ເຈົ້າຈຳສິນ ວັນ 14 15 ໃຫ້ເຈົ້າຍິນດີຕັກບາດ ຢ່າໄດ້ຂາດຝູງໝູ່ທານສິນ ເຕໄຊຍາ ຄວັນຄິ້ວໃຫ້ມາຢູ່ຄິ້ວລີລາ ຄວັນຂາໃຫ້ມາຢູ່ຂາຍີແຍມ ຄວັນແກ້ມ ແລະ ຄວັນຂ້າງ ຄວັນແອວບາງ ແລະ ຄວັນນົມພຳພ້ອມ ໃຫ້ເຈົ້າມານັ່ງອ້ອມລ້ອມຍາ ພາຂວັນວ່າມາເດີຂວັນເດີ ພວກເຈົ້າມີຜົວມີເມຍ ໃຫ້ພວກເຈົ້າຖິ້ມໃຈເກົ່າ ເຫຼົ້າໃຫ້ນ້ອຍໃຫ້ເອົາຢາຍໄພ ເຫຼົ້າໃຫ້ໃຫຍ່ໃຫ້ເອົາຢາຍຂຸນ ບຸນເຈົ້າມີທັງສອງເປັນຄູ່ ໃຫ້ເຈົ້າຢູ່ຊ້ອນລ້ອນ ເຖິງຍາມຄ່ຳໃຫ້ເຈົ້າປູບ່ອນນອນ ຫົວຮຽງໝອນໃຫ້ມີໃຈຮັກຫໍ ປິ່ນໜ້າຕໍ່ຊົມເຊີຍ ໄຊຍະຕູພະວັງ ໄຊຍະມັງຄະລັງ ດັ່ງນີ້ກໍຂ້າເທີນ ສາທຸ ສາທຸເດີ ສາທຸເດີ ພຸດໂທເປັນຜືນຜ້າ ພຸດໂທເປັນຜືນຜ້າ ທຳມັງເປັນບ່ອນ ທຳມັງເປັນບ່ອນ ສັງຄັງເປັນຍອດແກ້ວ ສັງຄັງເປັນຍອດແກ້ວ ຍາວໝັ້ນດອກໝື່ນປີ ຍາວໝັ້ນດອກໝື່ນປີ ພວກຜູ້ຂ້ານອນຄືນນີ້ ພວກຜູ້ຂ້ານອນຄືນນີ້ ຢ່າເຈັບເປັນດອກເອັນອຸ່ນ ຢ່າເຈັບເປັນດອກເອັນອຸ່ນ ຄຸນພໍ່ແມ່ເຈົ້າມາຕຸ້ມ ຄຸນພໍ່ແມ່ເຈົ້າມາຕຸ້ມ ສະຫຼະມອມຂວັນ ສະຫຼະມອມຂວັນ ເຄາະຢ່າໄດ້ມາພານ ເຄາະຢ່າໄດ້ມາພານ ມານຢ່າໄດ້ມາໃກ້ ມານຢ່າໄດ້ມາໃກ້ ຂອງສະໜຽດຈັງໄຮ ຂອງສະໜຽດຈັງໄຮ ໃຫ້ໜີໄກເຮືອນຮ້າງ ໃຫ້ໜີໄກເຮືອນຮ້າງ ສັບພະອັນຕະລາຍຕ່າງໆ ສັບພະອັນຕະລາຍຕ່າງໆ ໃຫ້ໜີເວັ້ນຫຼີກໄກ ໃຫ້ໜີເວັ້ນຫຼີກໄກ ຂໍຄຸນສິນຄຸນທຳ ຂໍຄຸນສິນຄຸນທຳ ມານອນທຽມຂ້າງຄອຍລະວັງແດ່ເດີ ມານອນຄຽງຂ້າງຄອຍລະວັງແດ່ເດີ ສາທຸ. ສະບາຍດີ ບັນດາແຂກທີ່ມີກຽດ. ມື້ນີ້ກໍເປັນມື້ງາມຍາມດີ ມື້ສີວັນຊອບ ມື້ປະກອບວັນງາມ ເປັນວັນວິວາມົງຄຸນຂອງທ້າວແກ້ວອຸດອນ ສະເຫວດວົງ ແລະ ນາງປະກາຍຟ້າ ເທບພະວົງ. ສະນັ້ນກໍຖືໄດ້ວ່າຮອດໂມງຮອດຍາມແລ້ວ. ຂໍເຊີນບັນດາທ່ານຍົກຈອກ ເພື່ອອວຍພອນໃຫ້ຄູ່ບ່າວສາວ. ຂໍເຊີນຍົກຈອກ. ເມື່ອທ່ານທັງສອງມີຄວາມໝາຍມອບຂອບໃຈເປັນໜຶ່ງ ດ້ວຍຄວາມຮັກຊື່ໆ ຢືນຢັນວ່າສອງໝາຍມອບເປັນຄູ່ ຊີວິດທັງສອງ ວ່າຮ່ວມເປັນທອງແຜ່ນດຽວຄົງຢູ່ ຊົ່ວຊີວິດອຸສູ ຈະຢູ່ດ້ວຍກັນຈົນວັນແກ່ເຖົ້າ. ຍິນດີທີ່ມີງານວິວາ ເພື່ອນມິດລວງຕາຕ່າງກໍມາທັງນັ້ນ ມາຮ່ວມໃຈກັນສ້າງສັນໃຫ້ທ່ານທັງສອງ. ຂໍໃຫ້ທ່ານທັງສອງຈົ່ງຄອງຮັກໄວ້ຍືນຍາວໝັ້ນ. ຂໍໃຫ້ທ່ານທັງສອງຢ່າແປຜັນ ຈົນວັນແກ່ເຖົ້າລົງໄປ. ເງິນທອງກຽດສັກສີເຫຼືອໃດ ມານັກສິ່ງໃດສົມປາດຖະໜາ ພັງພາດ ພາດຜິດມາ ອະໄພໃຫ້ກັນ. ເມື່ອທ່ານທັງສອງມີຄວາມໝາຍປອງຂອງໃຈເປັນໜຶ່ງ ດ້ວຍຄວາມຮັກສຸດຊຶ້ງ ຢືນຢັນວ່າສອງໝາຍປອງເປັນຄູ່